ບ່າວເຈັບຊື້ໃຫ້ມື້ນັ້ນພີ່ນ້ອງ. ອາຈູ ສະອາດງາມຕາເລີຍ. ນີ້ ໃໝ່ເລີຍ ຈີກອອກຈາກສົບພີ່ນ້ອງ. ນີ້ ມັກສ່ຳໃດເນາະ. ນີ້ ກະແຈ ໂອ້ໂຕ ກະແຈແຕ່ງລົດຜູ້ສາວ ຢ່າມາ ໃກ້ແລ້ວພີ່ນ້ອງ ໃກ້ ອົດທົນກ່ອນພີ່ນ້ອງ. ມາ ນ້ອງທະວີ ມາທາງນີ້ ມາ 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 ບາດນີ້ ມີແນວຊິເອົາໃຫ້ ທຸບ ແຖມແຖມ ເພາະວ່າອ້າຍເພິ່ນຝາກມາໃຫ້ໃຊ້ ໃຊ້ເຕີມນ້ຳມູກນ້ຳມັນ ໃຊ້ຈ່າຍໃນຄອບຄົວ. ເຂົ້າເບິດແລ້ວບໍ່ເຂົ້າ? ຍັງ ຍັງ ໂອເຄ. ໃຊ້ຈ່າຍໃນຄອບຄົວ ອັນໃດທີ່ຄິດວ່າສຳຄັນກໍຊື້ເອົາ. ຄືສັ່ນແທ້ເນາະ? ສັ່ນ. ບໍ່ເຄີຍຈັບບໍ່? ບໍ່ເຄີຍ. ອ້າວ. ເປີດພາບມາພີ່ນ້ອງເອີຍ ກໍຢູ່ບ້ານປະລາຍພີ່ນ້ອງເນາະ ເມືອງທ່າແຕງ ແຂວງເຊກອງ ຄືເກົ່າພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງເອີຍ. ສະບາຍດີເດີແມ່ເຖົ້າເດີ. ໂດຍ ສະບາຍດີ. ນົບ ສະບາຍດີ. ໂດຍ ສະບາຍດີ. ຮູ້ຢູ່ວ່າຄາວຽກ. ສະບາຍດີພໍ່ເຖົ້າ. ສະບາຍ. ໂດຍ ສະບາຍດີເດີ. ຫຼໍ່ເນາະ. ນ້ອງທະວີໄປໃສແມ່ເຖົ້າ? ຝົນພັກບໍ່? ອໍ ເຫັນແລ້ວ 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 ໄດ້ແລ້ວ. ນີ້ ປາດໂທ້ ພີ່ນ້ອງເອີຍ ນີ້ ບ່າວເຈັບຊື້ໃຫ້ມື້ນັ້ນພີ່ນ້ອງ. ປາດໂທ້ ສະອາດງາມຕາເລີຍ. ນີ້ ໃໝ່ເລີຍ ຈີກອອກຈາກສົບພີ່ນ້ອງ. ນີ້ ມັກສ່ຳໃດເນາະ. ນີ້ ກະແຈ ໂອ້ໂຕ ກະແຈແຕ່ງລົດຜູ້ສາວ ຢ່າມາຫຍຸ້ງນະ ນ້ອງທະວີວ່າ. ນີ້ ກໍສະຕາດລົດກໍຍັງດີ. ຂ້ອຍບັກຄຳແຫຼະ ຢູ່ບ້ານໜອງປາດູ. ໄປຫານ້ອງທະວີກ່ອນພີ່ນ້ອງເອີຍ. ທະວີເພິ່ນຫົດຜັກພີ່ນ້ອງ. ປາດ ທາງນັ້ນກໍມີສວນຜັກ ທາງນີ້ກໍມີ ພີ່ນ້ອງເອີຍ. ໄປບຸເລີຍ ບຸປ່າບຸດົງບາດນີ້. ອາໂຕ ເຕັມແຕ່ໝາກເຜັດ. ອັນນີ້ໝາກອຶນະ. ອາໂຕ ໂຕ ດຸເດ້ນ້ອງທະວີ. ຄ່ອຍຄ່ຳຍາມແລງພີ່ນ້ອງເອີຍ. ໂອ້ຍ ຕາເວັນກໍຕົກດິນລະ. ສະບາຍດີເດີ. ສະບາຍດີ. ມາ ມາ. ອ້າວ ໄມ້ນີ້ ຫົດຜັກບໍ່? ແມ່ນ. ທາງນັ້ນຫົດແລ້ວບໍ່? ເມືອງນັ້ນ ຫົດແລ້ວ. ພໍດີບ່າວເຈັບມີແນວຊິເອົາເຄື່ອງມາໃຫ້ພີ່ນ້ອງ ແລ້ວກະເງິນຈຳນວນໜຶ່ງພີ່ນ້ອງເອີຍ ໃຫ້ນ້ອງທະວີເພິ່ນນະ. ບ່າວເຈັບຊິມອບເງິນເທົ່າໃດ ໄປເບິ່ງໄປຊົມນຳກັນ ແລ້ວກະມີເຄື່ອງຫຍັງມາໃຫ້ ລໍລຸ້ນໄປນຳກັນພີ່ນ້ອງເອີຍ. ໂທລະສັບມັນຢາກຄ້າງພີ່ນ້ອງ ໂທລະສັບບ່າວເຈັບນີ້ເລີຍ. ປົກກະຕິກໍນ້ອງເປັນຄົນຫົດບໍ່? ແມ່ນ. ຫຼືວ່າຫົດຜູ້ໃດທັນກໍຜູ້ນັ້ນຫົດ? ແມ່ນ. ໂອ້ ຄັກເລີຍ ທຳມະຊາດດີເລີຍພີ່ນ້ອງ ສວນຫຼັງບ້ານເລີຍ. ກ້ອງມັນບໍ່ນິ່ງປານໃດ ເພາະວ່າມັນກັນສັ່ນບໍ່ໄດ້. ບ່າວຈິບກໍຊິປ່ຽນໂທລະສັບໃໝ່ກ່ອນ ມີເງິນກໍຈຶ່ງວ່າກັນ ເພາະວ່າມັນຢາກຄ້າງແດ່ ໂທລະສັບບ່າວຈິບນີ້ກໍໄດ້. ຈັກເດືອນເລີຍ? ຕອນນ້ອງມາຢູ່ນີ້ນີ້ ເຂົາປູກແລ້ວບໍ່? ປູກ. ປູກແລ້ວ? ແມ່ນ. ໂດຍ ໂດຍ ໄປ ໄປ. ບໍ່ຮອດເດືອນ. ເຮັດ ອ້າຍກໍບໍ່ຢາກກວນປານໃດ. ອາໂທ້ ເກືອ ບໍ່ອຶດແນວກິນແລ້ວພີ່ນ້ອງເອີຍ. ນ້ອງຕາວົງ ສະບາຍດີເດີ. ເຮັດຫຍັງ? ໄດ້ ໄດ້ ຕາມສະບາຍ ຕາມສະບາຍນ້ອງ ເຮັດເລີຍ ນ້ອງມີວຽກຫຍັງເຮັດກໍເຮັດ. ທີ່ຈິງລະບ່າວຈິບນີ້ມາດົນແລ້ວພີ່ນ້ອງ ມາແຕ່ເວັນ ແຕ່ວ່ານ້ອງເພິ່ນໄປໂຮງຮຽນພີ່ນ້ອງ ບ່າວຈິບກໍເລີຍລົງໄປຫຼິ້ນຢູ່ບ້ານ ບ້ານໂທນໃຫຍ່ພີ່ນ້ອງເອີຍ ບ້ານໂທນໃຫຍ່ ໄປເບິ່ງ ໄປຫຼິ້ນເຮືອນພີ່ນ້ອງ. ພັດມາຮອດນີ້ກໍເຫັນນ້ອງເພິ່ນຫົດຜັກເລີຍພີ່ນ້ອງເອີຍ. ແມ່ນຫຍັງນີ້ນ້ອງ? ນີ້ ຢາ ນີ້ເດ້. ແມ່ນຈັກຢາຈັກດອກໄມ້ ເຮົາກໍບໍ່ເຄີຍເຫັນ. ໂອ້ໂທ້ ງາມເດ້ ຄົບຊຸດນີ້. ນີ້ແຫຼະຢາສູບພີ່ນ້ອງ ໃບຢາສູບທີ່ເຫັນເຂົາເຈົ້າສູບນະ ທາງບ້ານນອກເຮົານີ້ແຫຼະ. ຕົວຢ່າງວ່າມັນໃຫຍ່ນະ ເຮົາກໍມາຊອຍໆໆໆ ແລ້ວກໍຕາກແຫ້ງບາດນີ້ ແລ້ວກໍປົນກັບນ້ຳຕານ ແລ້ວກໍຄືເຫັນນະ ສູບຈຸ. ນີ້ ຕົວນີ້ ໃບນີ້ ນີ້ ມັນຢາກໃຫຍ່ແລ້ວ ແຕ່ວ່າອີກດົນ ໃຫຍ່ນີ້ ນີ້ ຕົວໃຫຍ່ນີ້ ແບບນີ້ເລີຍພີ່ນ້ອງ ນີ້ ໃບແບບນີ້ ແຕ່ວ່າອັນນີ້ມັນຄາ ມັນຢາກຫຍຸ້ງແດ່ກັບຕາໜ່າງ. ອັນນີ້ດອກໄມ້ພີ່ນ້ອງ ດອກໄມ້ກໍປູກ ນີ້ກິນຫຍັງບໍ່ໄດ້ ປູກຫຼັງບ້ານໃຫ້ມັນງາມຊື່. ແມ່ນຫຍັງນີ້ ກົກຫຍັງນີ້? ໝາກພ້າວບໍ່? ບໍ່ແມ່ນ. ກົກຫຍັງ? ກະຈອມ ກະຈອມ. ນີ້ມັນຕົ້ນ ກະຈອມ. ຜັກບຸ້ງ ຄັກໆ. ມັນຮ້ອນໃດ໋ເຂດນີ້ພີ່ນ້ອງ ຕ້ອງຫົດ ເບິ່ງຄືບໍ່ຮ້ອນ. ໂອ້ ບໍ່ເຈັບເດີ ມັນລົດລົ້ມລົດຕາຍເດ້ພີ່ນ້ອງເອີຍ ບໍ່ຖືກກັບອາກາດ. ແຕ່ວ່າໃຫ້ນ້ອງເພິ່ນຫົດກ່ອນພີ່ນ້ອງ ແລ້ວກໍຊິມອບເງິນຈຳນວນໜຶ່ງ ແລ້ວກໍຂອງມາໃຫ້. ນ້ອງ ໜັກບໍ່? ໜັກ. ເສຍໃຈດ້ວຍ ພີ່ໄມ່ສວຍນະ ພີ່ໄມ່ສອຍນະ ແບບບໍ່ສວຍນະ ບໍ່ຊ່ວຍເຫຼືອ. ໝາກຫຍັງນີ້ນ້ອງ? ເອົາເທີ ນີ້ໆ ໃສ່ເລີຍ ນີ້ພີ່ນ້ອງ ນີ້ ບໍ່ຮູ້ຊື່ ເອົາເດີ ຊິຖ່າຍເບິ່ງເດີ ນີ້ໆ ບໍ່ຮູ້ວ່າເປັນໝາກຫຍັງນີ້. ປະແລມາຕາກະອຳເປີ ນີ້ໆ ໂອ້ ເຂົາເຈົ້າມີ ພາສາເຮົາແນວໃດ ແມ່ເຖົ້າ ໝາກອັນນີ້ ກິນໄດ້ບໍ່? ອີຫຍັງໝາກເບີດ? ຢາ ຢາບໍ່? ມີປົວພະຍາດ. ໄປນ້ອງເພິ່ນຫົດກ່ອນເນາະ. ກ້ແລ້ວພີ່ນ້ອງ ໃກ້ ອົດທົນກ່ອນພີ່ນ້ອງ. ນີ້ພີ່ນ້ອງ ນີ້ ນີ້ໃບຢາສູບ. ຮ້ອນບໍ່? ຮ້ອນ. ກໍຮ້ອນນະພີ່ນ້ອງ ຂະໜາດຈັບນ້ຳນີ້ຍັງຮ້ອນ. ເປືອງນ້ຳພີ່ນ້ອງ ແຕ່ວ່າປູກຜັກພໍໄດ້ກິນ ແຕ່ວ່າມັນເປືອງນ້ຳ ມັນຮ້ອນ. ຕອນເຊົ້າກໍຫົດ ຕອນແລງກໍຫົດພີ່ນ້ອງ ຕອນທ່ຽງບໍ່ໄດ້ຫົດ. ໄປ ໃກ້ແລ້ວບັດນີ້. ຮຽບຮ້ອຍ. ໄປ ມີແຕ່ວ່າໄປເອົາເຄື່ອງກ່ອນພີ່ນ້ອງເນາະ ນ້ອງທະວີກັນ. ໂອ້ຍ ພີ່ນ້ອງເອີຍ ນ້ອງທະວົງ ບໍ່ຮູ້ວ່າເຮັດຫຍັງພີ່ນ້ອງ. ໂອ້ຍ ລ້ຽງນົກ ລ້ຽງນົກພີ່ນ້ອງເອີຍ. ມາ ນ້ອງທະວີ ມາທາງນີ້ ມາ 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 ບາດນີ້ ມີແນວຊິເອົາໃຫ້ ທຸບ ແຖມແຖມ ເອົາ ບາດນີ້ ສອງເດີ. ໂດຍ. ເອົາອັນໜຶ່ງກ່ອນ. ເປັນບໍ່? ເອີຍ ໄປ ນ້ອງທະວົງມານີ້ ລ້ຽງນົກຢູ່ພີ່ນ້ອງເອີຍ. ນີ້ໆ ມາເອົາອີກ. ນີ້ ເອົາ ຕູດໃໝ່ ຫັ້ນໆ ໂຕນັ້ນໃກ້ໆຫັ້ນລະ ຄືກັນ ໃຫຍ່ສ່ຳກັນເລີຍພີ່ນ້ອງເອີຍ. ຮ້ານໜຶ່ງຂາຍ 400,000 ປາຍ ຮ້ານໜຶ່ງຂາຍ 400,000. ນີ້ ມາ ບາດນີ້ ໃສ່ເປັນຢູ່ບໍ່? ເປັນຢູ່. ເປັນບໍ່? ແມ່ນ. ໄປລອງຂຶ້ນເທິງ ຂຶ້ນເທິງເຮືອນ ໄປລອງ ນ້ອງທະວົງ ໄດ້ບໍ່? ຢ່າເວົ້າຫຍັບ ນີ້ໄຕມີສະອາດ ຄັນກະລິໄອໄປຈູນ. ໄປ ຂໍອະນຸຍາດຂຶ້ນເດີ ພໍ່ເຖົ້າເດີ. ບໍ່ລົບກວນ ບໍ່ລົບກວນບໍ່? ພໍ່ເຖົ້າຍັງນັ່ງ ແຕ່ວ່າລົບກວນນີ້ໃຫ້ພໍ່ເຖົ້າລຸກເດ້ບາດນີ້. ອ້າວ ລອງບາດນີ້ ແກະເລີຍ ແກະ. ໂຕໃດໃຫຍ່ ໂຕໃດນ້ອຍ? ເອົາ ນ້ອງທະວົງ. ໂຕນີ້ໃຫຍ່. ແມ່ນ ໂຕນີ້ໃຫຍ່ ໂຕນີ້ນ້ອຍ ແມ່ນບໍ່? ສ່ຳກັນ. ຮະ? ໂຕນີ້ໃຫຍ່. ເບິ່ງດີໆ ແກະເລີຍ. ໂອ້ຍ ແມ່ເຖົ້າກະຢູ່ສວນ ແກະ ນ້ອງທະວົງ. ໂຕໃດໃຫຍ່? ເອົາ ຊິຖາມກ່ອນວ່ານ້ອງເພິ່ນຊິຕອບຈັ່ງໃດ. ໂຕໃດໃຫຍ່? ນ້ອງເພິ່ນຮູ້ຢູ່ບໍ່ ໂຕໃດໃຫຍ່ ໂຕໃດນ້ອຍ? ອັນເຈຣານ. ຮະ? ໂຕໃດໃຫຍ່? ເດ້ ໂຕນີ້. ໂຕນີ້ໃຫຍ່ ໂຕນີ້ນ້ອຍ. ແມ່ນ. ຕັດສິນຢູ່ໃສວ່າມັນໃຫຍ່? ຮະ? ຕັດສິນບໍ່ໄດ້. ໄປຊ່ອຍກັນ. ກັນອ່ານ ກັນອ່ານ ອັນໃດບາດກັນກັນ. ນີ້ ໂອເຄ ລອງເບິ່ງບາດນີ້. ໂຕໃດໃຫຍ່ ໂຕໃດນ້ອຍ? ນ້ອງທະວົງ ໂຕໃດໃຫຍ່? ໂຕນີ້ເນາະ. ນ້ອງທະວີ ໂຕໃດໃຫຍ່? ເບິ່ງມັນສະເໝີ. ສະເໝີ. ພໍ່ເຖົ້າ ໂຕໃດໃຫຍ່ ພໍ່ເຖົ້າ? ກະບາງຈິກ. ບໍ່ເຫັນນະ. ມາລອງເບິ່ງ ເປີດບາດນີ້. ແນ່ ເອີຍ ແຮງ ແຮງ ໃຈເຢັນໆກ່ອນ. ອັນນີ້ເລກໜຶ່ງ. ພະຕື້ຈິ ລັອກກ່ອນກໍໄດ້. ບໍ່ ມານີ້ກ່ອນ ລັອກ ເປີດເລກ 2 ເບິ່ງ ເລກ 2 ອີກ ນີ້ ແຮງຂຶ້ນກວ່າເກົ່າ ຖ້າກ່ອນ ເດ້ ເປີດເລກ 3 ບາດນີ້ ເດ້ ໂອເຄບໍ່? ໂອເຄ ໄດ້ບໍ່? ໄດ້. ຕົວນັ້ນອີກ ຕົວນັ້ນອີກ ແກະ ແກະ ບາດນີ້ໃສ່ເລີຍເດີ ໃສ່ໂລດ. ໂດຍ. ອັນໜຶ່ງໃຫ້ແມ່ເຖົ້າ ບໍ່ແມ່ນ ຍ່າ ປູ່ກັບຍ່າ ແຕ່ວ່າຖ້າມີຄົນຢາກນອນພັກຜ່ອນຕອນກາງເວັນກໍເອົາໄວ້ຢູ່ນອກ ກາງຄືນກໍເອົາເຂົ້າໃສ່ນຳກັນຫັ້ນແຫຼະ. ຮອດບໍ່? ຮອດບໍ່? ເປີດ ເປີດແຮມ. ບໍ່ບິດກໍໄດ້ ໄປເອງ. ນີ້ພີ່ນ້ອງເອີຍ ແຮງ ຄັກບໍ່? ໂອເຄ ບາດນີ້ ນ້ອງທະວີ ອັນໃດໃຫຍ່? ເບິ່ງ ເບິ່ງດີໆເດ້. ກະເຮົານີ້ໄປຕຣອງອັນນັ້ນ. ຮະ? ຕົວໃດໃຫຍ່? ຕົວນີ້ໃຫຍ່. ຕົວນີ້ເນາະ ນ້ອງທະວົງ ສ່ຳກັນ. ເປັນຫຍັງຄືວ່າຈັ່ງຊັ້ນ? ເຮົາສາມາດປັບຂຶ້ນປັບລົງໄດ້. ເບິ່ງເດີ ຊິເຮັດໃຫ້. ຈັບເບິ່ງ ແນ່ ເບິ່ງ ຊິເຮັດໃຫ້ເດີ. ນີ້ ຕົວນັ້ນນີ້ຮູ້ສຶກວ່ານ້ອຍແມ່ນບໍ່? ແມ່ນ. ນີ້ ຢຸດກ່ອນ ຢູ່ນີ້ແຫຼະ. ນີ້ເຫັນບໍ່? ນີ້ ຢາກຂຶ້ນກໍໄດ້ ນີ້ ເຫັນບໍ່? ມັນຮູ້ສຶກວ່ານ້ອຍແມ່ນບໍ່? ແມ່ນ. ນີ້ ສ່ຳກັນເບິດ ອ້າຍຊື້ລຸ້ນດຽວ. ນີ້ ຢາກໃຫ້ມັນສູງ ຢາກໃຫ້ມັນຕ່ຳກໍຄືເມື່ອກີ້ນີ້ ນີ້ ນີ້ ຕາມ ບິດອັນນີ້ກໍໄດ້ ນີ້ ນີ້ ຂຶ້ນເທິງກໍໄດ້ ລົງລຸ່ມກໍໄດ້ ນີ້ ໂອເຄບໍ່? ຕົວນີ້ກໍຄືກັນເດີ. ໂດຍ. ເຫັນບໍ່? ນີ້ ເທົ່າໃດລະລາຄາ? 350,000 ຮ້ານໜຶ່ງຂາຍ 500,000 ປາຍ ຖ້າຊື້ 350,000 ຢູ່ນີ້ບໍ່ຮູ້ວ່າເທົ່າໃດ. 350,000 200,000 ບໍ່ຢູ່ນີ້? ບໍ່ຮູ້ ບໍ່ເຄີຍຊື້. ຖືກຢູ່ບໍ່ອ້າຍ ນ້ອງຊາຍ ເຫັນອ້າຍຢູ່ບໍ່? ເຫັນ. 350,000 ບໍ່ຮູ້ວ່າຊື້ແພງຫຼືວ່າຊື້ຖືກພີ່ນ້ອງ. ຖ້າຊື້ຢູ່ຮ້ານອັນໜຶ່ງມັນ 500,000 ນີ້ 350,000 ແພງຫຼືບໍ່ແພງກໍຢ່າວ່າອ້າຍເດີ. ໂດຍ. ອ້າຍເບິດຄວາມສາມາດແລ້ວສ່ຳນີ້. ໄດ້ແລ້ວບາດນີ້ ນັ່ງລົງບາດນີ້ ນັ່ງລົງນ້ອງຕາວົງ ມານີ້. ພັດລົມນີ້ຂອງອ້າຍແຄ່ນີ້ຄືເກົ່າເດີ. ດີໃຈບໍ່? ດີໃຈ. ມັນຊ່ອຍເຮົາຫຍັງແດ່ ມີພັດລົມ? ກະຫຼາຍ ເຂົ້ານ້ຳລາວກະຊື້ໃຫ້. ບໍ່ ພັດລົມນີ້ນະ ມັນຊ່ອຍເຮົາຫຍັງໄດ້ແດ່? ພັດລົມນີ້ ມັນຊ່ອຍຫຍັງຈຸດເນາະ? ຄິດວ່າ ລົດຄວາມຮ້ອນ. ຄວາມຮ້ອນເນາະ. ແມ່ນ. ມັນຮ້ອນອີ່ຫຼີຢູ່ນີ້ ພີ່ນ້ອງເອີຍ. ຖ້າມີພັດລົມໃຫ້ດີ. ນອນກາງຄືນກໍບໍ່ຫຼັບ. ບໍ່ຫຼັບ. ແມ່ນ. ຮ້ອນ. ຮ້ອນເນາະ. ໄປ ບາດນີ້ ແຕ່ວ່າ ຕົວນີ້ອີກ ບາດນີ້ ນີ້ພີ່ນ້ອງ ວ່າຊິເອົາເງິນໃຫ້ນ້ອງເພິ່ນ ນີ້ ເບິ່ງເອົາໃນນີ້ແຫຼະ. ນັບ ບາດນີ້ ເງິນນີ້ເປັນເງິນຂອງອ້າຍເຄນນີ້ຄືເກົ່າເດີ. ໂດຍ. ເພາະວ່າອ້າຍເພິ່ນຝາກມາໃຫ້ໃຊ້ ໃຊ້ເຕີມນ້ຳມູກນ້ຳມັນ ໃຊ້ຈ່າຍໃນຄອບຄົວ. ເຂົ້າເບິດແລ້ວບໍ່ເຂົ້າ? ຍັງ. ຍັງ ໂອເຄ. ໃຊ້ຈ່າຍໃນຄອບຄົວ ອັນໃດທີ່ຄິດວ່າສຳຄັນກໍຊື້ເອົາ. ຄືສັ່ນແທ້ເນາະ. ສັ່ນ. ບໍ່ເຄີຍຈັບບໍ່? ບໍ່ເຄີຍ. ເອົາ ນັບເບິ່ງ. ເທົ່າໃດ? 2 ລ້ານ. 2 ລ້ານ. ໂດຍ. ຄືອ້າຍເວົ້າຫັ້ນແຫຼະ. ໂດຍ. ເປັນເງິນຂອງອ້າຍເຄນນີ ອ້າຍເຄນນີເພິ່ນກະຄິດກັບຈຸນ້ອງສອງຄົນກະ ລະຮັກຈຸນ້ອງສອງຄົນເດີ. ໂດຍ. ຮັກແບບວ່າ ຮັກສ່ຳລູກ ຮັກສ່ຳຫຼານ ຮັກສ່ຳນ້ອງ ຮັກເບິດນະ. ອ້າຍເພິ່ນເປັນຫຍັງກໍໄດ້ກັບຈຸນ້ອງ ເປັນລູກກໍໄດ້ ເປັນຫຼານກໍໄດ້ ເປັນຫຍັງກໍເປັນໄດ້ເບິດນະ ແກ້ວຕາດວງໃຈເລີຍ. ມີແຕ່ວ່າໃຫ້ຈຸນ້ອງຂອບອົກຂອບໃຈ ຂອບບຸນຂອບຄຸນອ້າຍເພິ່ນ. ໂດຍ. ນົບມືແລ້ວກໍອວຍພອນ. ຂໍຂອບໃຈບ່າວເຄນນີທີ່ຊ່ວຍພວກນ້ອງ. ເອົາຜູ້ໜຶ່ງເວົ້າກໍໄດ້. ຂໍໃຫ້ບ່າວເຄນນີຄວາມເຈັບຢ່າໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ. ສາທຸ. ສາທຸ ພີ່ນ້ອງເອີຍ. ແຕ່ຍັງສັ່ນເດີ. ໂດຍ. ອ້າຍກໍບໍ່ມີຫຍັງຫຼາຍ ແຕ່ວ່າກໍຫຼາຍເດ້ ພັດລົມສອງ ເງິນ 2 ລ້ານອີກ ພີ່ນ້ອງເອີຍ. ແຕ່ຈັ່ງຊັ້ນເດີ. ໂດຍ. ອ້າຍກໍຊິກັບກ່ອນ ເພາະວ່າມັນມືດແລ້ວ ພີ່ນ້ອງ. ພຸ້ນ ບໍ່ເຫັນດວງຕາເວັນ ຄ່ຳແລ້ວ. ດຽວວ່າກັນ ເຮົາຊິມາຫານ້ອງມື້ໃດ ແຕ່ວ່າເງິນລ້ານໜຶ່ງນຳອ້າຍຄືເກົ່າ. ໂດຍ. ຈື່ຢູ່ຕິ? ຈື່. ເງິນທີ່ວ່າຊິສ້າງຫ້ອງນ້ຳໃຫ້ນະ ຍັງນຳອ້າຍຄືເກົ່າ ແຕ່ວ່າເງິນນີ້ກໍຊື້ກາເຟໃຫ້ພໍ່ເຖົ້ານຳເດີ. ໂດຍ. ກາເຟ ຢາກບໍ່? ຢາກບໍ່ກາເຟ? ຢາກ. ຊື້ເດີ ຊື້ໃຫ້ພໍ່ເຖົ້າ. ໂດຍ. ຊື້ອີ່ຫຍັງກໍໄດ້ໃຫ້ ບໍ່ແມ່ນພໍ່ເຖົ້າ ໃຫ້ປູ່ ໃຫ້ປູ່ ແລ້ວກໍຊື້ໃຫ້ຍ່າຫຍັງ ອັນໃດທີ່ຄິດວ່າຈຳເປັນໃຊ້ຈ່າຍໃນຄອບຄົວເດີ. ໂດຍ. ຊື້ເຕີມນ້ຳມູກນ້ຳມັນ ກິນນຳກັນຫັ້ນແຫຼະ ກັບປູ່ກັບຍ່າ. ເຮືອນຊານຄືເຫັນແລ້ວພີ່ນ້ອງ ບຽດກັນນອນຢູ່ພຸ້ນ ທະລຸເລີຍ. ດີແລ້ວມີຕູ້ຂັ້ນທາງໃນ ຕູ້ເຄື່ອງສຽງ ເຄື່ອງສຽງລຸ້ນເກົ່າພີ່ນ້ອງ. ເປີດບາດນີ້ພັດລົມ ສາມສີ່ ເປືອງໄຟອີກບາດນີ້. ແມ່ນ. ໄດ້ຢ່າງເສຍຢ່າງເລີຍພີ່ນ້ອງ. ດຽວວ່າກັນພີ່ນ້ອງ ໄປ ມີແຕ່ວ່າອ້າຍກໍຊິກັບກ່ອນເດີບາດນີ້ເດີ. ໂດຍ. ໂອເຄ ພໍ່ພີ່ນ້ອງເນາະ ບ່າວເຈັບກະກັບກ່ອນເນາະ. ກ່ອນອື່ນເບິດກະກາບຂອບອົກຂອບໃຈ ຂອບບຸນຂອບຄຸນຫຼາຍໆເດີ ອ້າຍເຄນນີທີ່ຮັກແພງ ແລະກະໄວ້ວາງໃຈບ່າວເຈັບເປັນສະພານບຸນຕະຫຼອດມາເນາະ. ຈັ່ງໃດກໍຂໍໃຫ້ອ້າຍເພິ່ນເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍໃຫ້ອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ສາທຸ. ເຈີກັນຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ ສະບາຍດີເດີ. ສະບາຍດີພໍ່ເຖົ້າ. ສະບາຍ. ສະບາຍດີ. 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 ສະບາຍດີລູກ ໃຫ້ລຸງໂຊກດີມີແຮງ. ໄປມາຫາແວ່ ໂດຍ ໂດຍ ມັນເງິນ. ໂດຍ ບໍ່ໄດ້ຍິນດອກ. ກັບກ່ອນເດີ ອັນນີ້ເດີ. ໂດຍ. ໂດຍ ໂດຍ ກັບກ່ອນເດີ ເຈົ້ານ້ອງສອງຄົນເດີ. ໂດຍ. ໄປ ບາຍບາຍ. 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 ເອົ້າ ບາຍບາຍ. ບາຍບາຍ. ເອົ້າ ພໍ່ເຖົ້າ. ບາຍບາຍ. ບາຍບາຍ. ໄປ ພີ່ນ້ອງ ກັບບ້ານກັບຊ່ອງກ່ອນ.